ຊິມາຕິດກິບເນາະ ຕິດຖົງມ້ວນຜົມນີ້ນະ ຖົງມ້ວນຜົມເປັນຜ້າສີຟອງເນາະ ເຮົາຈະມາຕິດໃສ່ກັບກິບນີ້ ແລ້ວກໍເອົາໂບນີ້ຕິດໃສ່. ກ່ອນອື່ນເຮົາຈະຕ້ອງທາກາວເນາະ ທາກາວບໍ່ໃຫ້ມັນຈ້ຳຮູຂອງກິບນີ້ເນາະ ເພື່ອວ່າໂຕນີ້ເຮົາສາມາດຫຍິບຜ້າສີຟອງຫັ້ນເນາະ ໃສ່ ເພື່ອວ່າມັນຈະທົນທານເນາະ ໃນຫຼາຍໆປີ ເວລາເຮົາໃຊ້ມັນຈະຢູ່ໄດ້ດົນຫັ້ນນະ. ເຮົາມາຕິດກັນເລີຍເນາະ. ນີ້ເນາະ ສັງເກດເບິ່ງວ່າກາວນີ້ເນາະ ມັນຈະບໍ່ຈ້ຳກັບຮູ. ເອົາເບື້ອງທີ່ວ່າເປັນກິບໄດ້ມາຢູ່ເບື້ອງນີ້ເນາະ ແລ້ວເຮົາກໍເອົາຜ້າສີຟອງນີ້ເນາະ ຈັບເຄິ່ງກາງ ແລ້ວມາແປະໃສ່ເລີຍ. ແປະໃສ່ແລ້ວເຮົາກໍຈັບແປງໃຫ້ມັນຊື່ ໃຫ້ມັນງາມນະ. ຖ້າມັນບໍ່ຊື່ເນາະ ເຮົາກໍຄ່ອຍດຶງໆມາ ເພື່ອແປງໃຫ້ມັນເຂົ້າທີ່. ແລ້ວເຮົາກໍຈະປະມັນແຫ້ງ. ໃນເມື່ອມັນແຫ້ງແລ້ວເນາະ ເຮົາຊິໄດ້ມາຫຍິບຢູ່ຫວ່າງນີ້ ຫວ່າງຮູຂອງກິບນີ້ເນາະ ໃຫ້ມັນຕິດກັບແພສີຟອງນະ ເພື່ອວ່າມັນຈະຢູ່ໄດ້ດົນທົນໄດ້ຫຼາຍໆປີເນາະ ຈາກທີ່ວ່າປີ 2 ປີ ມັນກໍຊິຢູ່ໄດ້ປະມານ 4-5 ປີຈັ່ງຊີ້ນະ. ຫຼືວ່າຖ້າວ່າທ່ານຜູ້ຊົມຄົນໃດເນາະ ທ່ານໃດທີ່ວ່າ ໃນເມື່ອກາວມັນແຫ້ງແລ້ວເນາະ ເຮົາກໍຈະມາເອົາເຂັມນີ້ຫຍິບເນາະ ຫຍິບນີ້ ເຮົາຈະບໍ່ໄດ້ຕິດຈ້ຳ ເຫັນບໍ່? ເຮົາຊິຫຍິບແພສີຟອງນີ້ເນາະ. ໃສ່ກັບກິບ ຫຍິບແພສີຟອງໃສ່ກັບກິບ. ດຶງໃຫ້ແໜ້ນໆເນາະ. ຫຍິບທັງສອງຂ້າງ. ເຮົາໄດ້ແລ້ວເນາະ ເບື້ອງນີ້. ແລ້ວເຮົາກໍຈະມາແປງວ່າ ຢ່າງເບື້ອງນີ້ເຮົາກໍມາຫຍິບຄືເກົ່າເນາະ. ໃນເມື່ອເຮົາຫຍິບໄວ້ໄດ້ທັງສອງຂ້າງເນາະ ຄືຂ້າງນີ້ ແລະ ຂ້າງນີ້ ບາດນີ້ໂຕທີ່ເຫຼືອນີ້ເນາະ ເຮົາສາມາດຕັດອອກ ຈຽນໃຫ້ມັນງາມ ໃຫ້ມັນຊື່ ໃຫ້ມັນຊື່ກັນກັບກິບນີ້ເນາະ. ບ ລ້ວເວລາເຮົາຕິດມັນຈະງາມ. ບັດນີ້ເນາະ ເຮົາກໍມາຢອດກາວໃສ່. ຢອດກາວໃສ່. ຢອດກາວໃສ່ທາງເທິງນີ້ເນາະ. ເວລາເຮົາຢອດ ເຮົາຈະບໍ່ຢອດຫຼາຍ ເພື່ອວ່າ ບາດເວລາເຮົາເອົາໂບຜົມເຂົ້າແລ້ວກາວມັນຊິຍ້ອຍອອກມາ ມັນຈະບໍ່ງາມ. ເພາະສະນັ້ນເຮົາຕ້ອງກະວ່າຊິເອົາເທົ່າໃດເນາະ. ຫຼັງຈາກເຮົາໄດ້ໂບແລ້ວເນາະ ເຮົາກໍຊິເອົາໂບມາຕິດເນາະ ໃຫ້ມັນເຄິ່ງກາງ ແລ້ວເຮົາກໍຄ່ອຍກົມລົງ. ແປງທາງຫຼັງມັນພ້ອມ. ໃນເມື່ອວ່າເຮົາຕິດແລ້ວເນາະ ເຮົາຕິດແລ້ວ ເຮົາກໍຈະມາເອົາຖົງມ້ວນຜົມນີ້ເນາະ ເຂົ້າມາໃສ່ກັບກິບ. ປົດກິບອອກ ແລ້ວຈັບຖົງມ້ວນໃຫ້ມັນເຄິ່ງກັນເນາະ ວ່າເຮົາຊິເອົາຂະໜາດສ່ຳໃດ. ຫຼັງຈາກນັ້ນເຮົາກໍເອົາກິບນີ້ມາຄີບໃສ່ເນາະ ມາກໍໃສ່ ໃຫ້ສອງຂ້າງມັນນີ້ສ່ຳກັນໄດ້ເດີ ນີ້ເນາະ. ແລ້ວກະນີ້ ເຮົາໄດ້ແນວນີ້ແລ້ວເນາະ ເຮົາກໍຈະມາເອົາເຂົ້າຄືນ ນີ້ເນາະ ເຮົາກໍຈະໄດ້ໂບຜົມແບບນີ້ເນາະ. ຈັກໜ້ອຍເຮົາຊິມາຫຍິບໂຕນີ້ເຂົ້າ ເພື່ອບໍ່ຢາກໃຫ້ທາງນີ້ມັນປຶງອອກເນາະ. ໃນເມື່ອເຮົາໄດ້ແນວນີ້ແລ້ວເນາະ ເຮົາກໍຈະມາຫຍິບທາງກາງນີ້ ທາງກາງຂອງຖົງຜ້າມຸງເນາະ ໃຫ້ມັນຕິດກັນກັບແຜ່ສີຟອງ. ແຜ່ສີຟອງຂ້າງນີ້ກັບຂ້າງນີ້ຕ້ອງແບ່ງເຄິ່ງກັນ. ແລ້ວເຮົາກໍຈະມາຫຍິບເຂົ້າເນາະ ເພື່ອວ່າບາດເວລາເຮົາໃສ່ ມັນຈະບໍ່ປຶງອອກ ຫຼືວ່າຖ້າລູກຄ້າເນາະ ຢາກໄດ້ ຕ້ອງການແບບວ່າຢາກໃຫ້ກາວ ເຮົາຢອດໃສ່ທາງຂ້າງກໍໄດ້ ເຮົາບໍ່ຈຳເປັນຕ້ອງຫຍິບເນາະ. ແຕ່ວ່າກາວຢອດໃສ່ມັນກໍງ່າຍຢູ່ເນາະ ງ່າຍຢູ່. ແລ້ວບາດນີ້ກາວມັນເປັນສີຂາວ ບາດເວລາມາຢອດໃສ່ສີດຳ ມັນກໍຊິເຮັດໃຫ້ບໍ່ງາມເນາະ. ເຮົາຈະມາຕັດສ່ວນຄື ສ່ວນທີ່ວ່າມັນຍາວນີ້ອອກ ໄດ້ແລ້ວຂ້າງໜຶ່ງເນາະ ຍັງຂ້າງນີ້ບາດນີ້. ສີຝ້າຍທີ່ເຮົາຈະມາຫຍິບນີ້ເນາະ ກໍຕ້ອງຄືກັນໂລດກັບສີ ຖົງອັນຜ້າສີຟອງ ເພື່ອວ່າຖ້າຫາກວ່າເຮົາຫຍິບຂີ້ລ້າຍເນາະ ມັນເປັນຝ້າຍສີ່ຫຼ່ຽມ ມັນກໍຈະເບິ່ງຄືວ່າງາມ ພໍຜ່ານໄດ້ຫັ້ນນະ. ແຕ່ເປັນເຮົາຫຍິບງາມ ແຕ່ວ່າຝ້າຍຕ່າງສີມັນກໍຈະໂດດເດັ່ນ ມັນຈະບໍ່ກົມກືນກັນ. ໄດ້ແລ້ວເນາະ. ຊິໄດ້ບໍ່ພົມລັກສະນະ